ນີ້ ຄືຊິເອົາໂຕນີ້ເຮັດກັບເຂົ້າມື້ທ່ຽງໃຫ້ນ້ອງໄຊກິນ. ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມຢູ່ ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ພິເສດພິເສດເນາະ ຄືຂ້ອຍກຳລັງຫາອາຫານເພື່ອຊິໄປເຮັດກັບເຂົ້າມື້ທ່ຽງເນາະ ແຕ່ວ່າບັງເອີນນ້ອງຊາຍຄູມາຢາມເນາະ ມາຢາມຮອດບ້ານ. ຄືຢາກຈະບອກວ່າບ້ານຂ້ອຍຢູ່ປ່າເນາະ ຄືເປັນອານາຈັກຂອງອາຄານ້ອຍໃນອະນາຄົດເນາະ. ນ້ອງເຂົາຕາມມາຈົນໄດ້ເນາະ. ເປັນຈັ່ງໃດ ໄກບໍ່? ໂອ້ ສຸດຍອດເລີຍ ກໍຊິມາຮອດ ເດີນທາງມາປ່ານີ້ໄກສຸດເລີຍ. ໄກບໍ່? ປະມານ 30 ນາທີ. 30 ນາທີເນາະ ເດີນ ມາເນາະ ຍ່າງມາ ບໍ່ໄດ້ເອົາລົດຈັກມາເນາະ ບໍ່ມີເສັ້ນທາງລົດ. ແມ່ນຜູ້ໃດບອກວ່າອາຄານ້ອຍຢູ່ນີ້? ໂອ້ ເຮົາກໍໄດ້ຕິດຕາມຊ່ອງຢູທູບຂອງອາຄານ້ອຍເນາະ ກໍເລີຍເຫັນວ່າຢູ່ປ່າ ກໍເລີຍສົນໃຈ ກໍເລີຍມາຕິດຕາມຊີວິດຕົວຈິງຂອງອາຄານ້ອຍ ອາຄານ້ອຍ. ໂອເຄ ໂອເຄ ເອົາ ຍິນດີຕ້ອນຮັບສູ່ອານາຈັກຂອງອາຄານ້ອຍເນາະ. ວັນນີ້ພໍດີອ້າຍຄູມາຢາມເນາະ. ໂອເຄ ໂອເຄ ເດີນທາງກວ່າປະມານ 760 ກິໂລ ເພື່ອມາຕາມຫາ ມາຕາມຫາອາຄານ້ອຍຢູ່ປ່າ. ຄືຕ້ອງບອກເລີຍວ່າອາຄານ້ອຍຢູ່ປ່າເນາະ ບໍ່ໄດ້ຢູ່ໝູ່ບ້ານ. ໄປ ເຈົ້າ ຕ້ອນຮັບ ຄືກຳລັງຊິເຮັດອາຫານຢູ່ພໍດີເລີຍ. ໂອ້ ເປ້ຖົງໃຫຍ່ແທ້. ໂອ້ ເພາະວ່າເຮົາກໍເດີນທາງມາໄກເນາະ ເຮົາກໍຕ້ອງເອົາມາຄົບທຸກສິ່ງທຸກຢ່າງເນາະ. ນີ້ຄືນ້ອງໄຊ ປ່ານີ້ບຸຍບອມ ເອົາໂຕນີ້ ອັນນີ້ຄືສົ້ມເນາະ. ສົ້ມ ໂອ້ ອັນໃດ ຊິຕ້ອນ ກິນໄດ້ ກິນໄດ້. ໂອ້ ຄືເປັນແນວໃດຢູ່ປ່ານີ້ ເຮົາຕາມຫາກິນແບບນີ້ບໍ່? ໂອ້ ສະບາຍເລີຍ. ໂອ້ ຄັກໆ ອັນນີ້ເປັນສົ້ມເນາະ. ສົນໃຈຢູ່ ໂອເຄ ໄປ ດຽວ ອ້າຍກຳລັງດັງໄຟເຮັດອາຫານຢູ່ ພໍດີເລີຍນ້ອງມາຢາມ. ໂອເຄ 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 ຍິນດີຕ້ອນຮັບສູ່ອານາຈັກອາຄານ້ອຍເນາະ. ຕ້ອນຮັບຄູເດີມື້ນີ້ເດີ ພໍດີເລີຍ. ນີ້ບ້ານອ້າຍນີ້ແຫຼະ ບ້ານອ້າຍ ນີ້ບໍ່? ໂອ້ ຊິຮອດແລ້ວ. ເປັນແນວໃດ ເປັນແນວໃດ ຮູ້ສຶກແນວໃດ ເຫັນບ້ານອາຄານ້ອຍແລ້ວ? ສຸດທີ່ປະທັບໃຈເລີຍ. ຄັກ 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 ແບບນີ້. ຕອນນີ້ກໍມາເຖິງອານາຈັກຂອງອາຄານ້ອຍເປັນທີ່ຮຽບຮ້ອຍແລ້ວເນາະ. ຄືຕອນນີ້ເອົາຖົງປະກ່ອນ. ເຈົ້າ ເຈົ້າ ຍິນດີຕ້ອນຮັບສູ່ ໂອເຄ ບ້ານອາຄານ້ອຍ. ນີ້ຄືບ້ານ ແມ່ນລະ. ເຈົ້າ ເອີ ໂອ້ ສະຫງົບດີ ສະຫງົບດີເນາະ. ໂອ້ ນັ່ງພັກກ່ອນເນາະ ແລ້ວກໍຄ່ອຍເວົ້າກັນ. ເປັນແນວໃດ? ໂອ້ ຢູ່ແບບນີ້ ກຳລັງດັງໄຟ. ຄືຄູເອງກໍໄດ້ຕິດຕາມໃນຊ່ອງຢູທູບຂອງອາຄານ້ອຍມາຕະຫຼອດ ກໍເລີຍ ມາຢາມ ພະຍາຍາມຫາເວລາມາໃຫ້ໄດ້ ມາເຖິງທີ່ນີ້ໃຫ້ໄດ້. ມື້ນີ້ກໍພໍດີມາຮອດແລ້ວ ກໍມາສຳຜັດຊີວິດຕົວຈິງຂອງອາຄານ້ອຍ ຢູ່ທີ່ປ່າເນາະ. ໃນທີ່ສຸດກໍມາຈົນໄດ້ເນາະ ຈົນໄດ້ເລີຍ. ອັນນີ້ຢູ່ເຂດພິເສດຂອງອາຄານ້ອຍເດີ ບໍ່ບອກວ່າຢູ່ໃສ ແຕ່ຕ້ອງໄກເຕີບ. ນ້ອງເຂົາເດີນທາງມາປະມານ 700 ກວ່າກິໂລເນາະ ກວ່າຈະມາເຖິງ. ຖົງສອງສາມຖົງເອົາມາ ນີ້ ເອົາສອງສາມຖົງມານຳ. ໂອເຄ ຕອນນີ້ເຮົາຊິເຮັດອາຫານໃຫ້ນ້ອງໄຊກິນກ່ອນ. ເອົາ ອັນນີ້ໄປເອົາຢູ່ໃສ? ໂອ້ ນ້ອງໄຊມາຢາມກໍບໍ່ມີຫຍັງສູ່ກິນເນາະ ພໍດີອ້າຍໄປເກັບອາຫານຢູ່ຫຼັງບ້ານ ຢູ່ຫຼັງບ້ານນີ້. ໂອ້ ນີ້ເປັນນົກ ນົກຫວາ? ເອີ ເອົາ ຮອກ ນົກ ເອົາ ບໍ່ມີຫົວເນາະ. ເອົາມີດຟັນເອົາຊື່ ມີດຢູ່ນີ້ ພຸ້ນ ພຸ້ນ ພຸ້ນ. ໂອ້ ພໍດີອັນຂາດເນາະ. ເອີ ອ້າຍເອົາມີດນີ້ໄປຟັນເອົາພີ່ ເມື່ອກີ້ ພໍດີອ້າຍລ້ຽງໄວ້ນະ. ເຈົ້າ ເອີ ໂຕນີ້ເປັນຮອກພີ່ນ້ອງເອີຍ ທຸກຄົນ ເປັນຮອກ ແລ້ວກໍ ເຈົ້າ ນີ້ເປັນນົກ ເຈົ້າ ນົກບໍ່ມີຫົວ. ນີ້ ຄືຊິເອົາໂຕນີ້ເຮັດກັບເຂົ້າມື້ທ່ຽງໃຫ້ນ້ອງໄຊກິນເນາະ. ໂອ້ ມາເຖິງກໍບໍ່ມີຫຍັງໃຫ້ກິນ. ແມ່ນ ນີ້ຄື ນີ້ແຫຼະ ອາຫານບ້ານໆ ຢູ່ທຳມະຊາດ. ນ້ອງມາຈາກໃນເມືອງເນາະ ບັດນີ້ນ້ອງມາຈາກໃນເມືອງ ມີຂອງຝາກຈາກໃນເມືອງເນາະ. ມີຂອງຝາກຫວາ? ມີຂອງຝາກມາສູ່ກິນກັນເນາະ. ບາງເທື່ອອ້າຍນີ້ບໍ່ເຄີຍເຫັນ ຫຼືວ່າບໍ່ເຄີຍກິນກໍເປັນໄດ້ເນາະ. ເພາະວ່າອ້າຍກໍຢູ່ ມີແຕ່ວ່າສ່ວນຫຼາຍກໍຢູ່ພູຢູ່ປ່າແບບນີ້. ແມ່ນໆໆໆ. ໂອ້ ໃສ່ ເອົາແມ່ນຫຍັງມາຕ້ອນອ້າຍນີ້? ໂອ້ ດຽວຊິໃຫ້ເບິ່ງເນາະ ບໍ່ບອກເດ້. ໂອ້ ບໍ່ເປັນການເຊີໄພເນາະ. ອໍ ແບບນີ້ແຫຼະນ້ອງເອີຍ ຢູ່ພູຢູ່ປ່າກໍ ຜູ້ເສບຜູ້ສາວກໍບໍ່ໄດ້ເຫັນ. ນີ້ຄື ແມ່ນຫຍັງນີ້? ສະປອນເຊີເນາະ ສະປອນເຊີ ສະປອນເຊີ ເຊີເນາະ. ໂອເຄ. ອໍ ອັນນີ້ຄືຂອງຝາກໃນເມືອງເນາະ. ຂອງຝາກຈາກໃນເມືອງ. ນ້ອງເຂົາມາຝາກ ກິນໄດ້ເລີຍບໍ່? ກິນໄດ້ເລີຍ ມັນເປັນລົດຊາດຫວານເນາະ. ລອງ ບໍ່ມີຜົນກະທົບຕໍ່ຮ່າງກາຍອີ່ຫຍັງເລີຍ ສາມາດກິນໄດ້. ກິນ ສູ່ກັນກິນເນາະ. ຂອງຝາກໃນເມືອງ ຫອມໆ. ເປັນຈັ່ງໃດ ບັນຍາກາດດີບໍ່? ໂອ້ ໃຊ້ຊີວິດແບບນີ້ຄັກໆ ຄັກກວ່ານີ້ຄືຊິບໍ່ມີແລ້ວ. ນີ້ ຍັງມີອີກສິ່ງໜຶ່ງເນາະ ຍັງມີອີກສິ່ງໜຶ່ງ ນີ້ຄື ອັນນີ້ແມ່ນຫຍັງ? ເບຍເນາະ ເບຍຈີນເນາະ. ເບຍຈີນ. ເອົາມາແຕ່ຈີນໄດ້ເນາະ ຄືຄູ່ອັນນ່າ ນ້ອງໄປທ່ຽວຢູ່ຈີນແລ້ວກໍຊື້ມາ ເປັນຂອງຂວັນອ້າຍເປັນພິເສດເລີຍ ເພາະວ່າ ອັນນີ້ເບຍ ອັນນີ້ສະປອນເຊີ. ແມ່ນແລ້ວ ອັນນີ້ເບຍມັນເປັນສິ່ງມຶນເມົາເນາະ. ໂອເຄ ມຶງເອົານີ້ມາໃຫ້ກູກິນ. ໂອ້ ໂອເຄ ໂອເຄ ເປັນຈັ່ງໃດ ລົດຊາດຄັກບໍ່? ຄັກໆ ອາຫານໃນເມືອງ. ອາຫານໃນເມືອງເດ້ ອັນນີ້ອາຫານໃນເມືອງ. ໂອເຄ ດຽວວາງຢາເບື່ອໃຫ້ອ້າຍຕາຍກ່ອນ. ບໍ່ເປັນຫຍັງດອກ. ເອົາ ສະບາຍດີ ບໍ່ແມ່ນນ້ອງຜະລິດເອງ. ໂອເຄ ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ ແລ້ວກໍອານາຈັກອາຄານ້ອຍເນາະ. ເຈົ້າ ບໍ່ວ່າຄົນໃດເນາະ ເຮົາສາມາດປະສົມໄດ້. ອ້າຍຢູ່ແບບນີ້ບໍ່ເບື່ອບໍ່? ວັນໆກໍຢູ່ແຕ່ປ່າຢູ່ພູ ຢູ່ແຕ່ປ່າ ບໍ່ຄິດຊິໄປຢູ່ໃນເມືອງບໍ່? ໂອ້ ເບື່ອແລ້ວຢູ່ໃນເມືອງ ບໍ່ໄປແລ້ວ ຢູ່ນີ້ແຫຼະ. ດຽວອີກປະມານ 5-6 ປີ ຊິຫາສາວໆຄົນໜຶ່ງມາຢູ່ນຳ. ໂອ້ ຊອກສາວຜີບ້າກໍໄດ້ ຢ້ານເຂົາບໍ່ມີຜູ້ໃດກ້າມາຢູ່ນຳເດ້ບໍ? ຊອກໃຫ້ນ້ອງຄົນໜຶ່ງດີບໍ່? ນ້ອງຊິມາຢູ່ນຳ. ດີ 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 ດຽວຊິພາໄປຊອກຜູ້ສາວຢູ່ເທິງເນາະ. ສາວປ່າຕິ? ສາວປ່າ. ໂອເຄ ໂອ້ ໂອເຄ ຕອນນີ້ເຮົາເລີ່ມຊິເຮັດອາຫານສູ່ນ້ອງໄຊກິນເນາະ. ເຮົາຊິຍ່າງຕົວນີ້ແຫຼະ ຍ່າງນົກ ແລ້ວກໍຮອກໃຫ້ນ້ອງໄຊກິນ. ກໍອາຫານໃນເມືອງກໍແຊບຄືກັນ ເຄື່ອງດື່ມເດ້ ສະປອນເຊີ. ໂອເຄທຸກຄົນ ຕອນນີ້ເຮົາຊິເຮັດຈອກນ້ຳເນາະ ເພື່ອເຢັນນ້ຳຊາໃຫ້ແຂກມາແຕ່ບ່ອນອື່ນເນາະ ກິນເນາະ. ຄືອ້າຍຄູນີ້ເນາະ ເຮັດຈອກນ້ຳກ່ອນ. ໂອ້ ມາຢາມອ້າຍກໍບໍ່ມີຫຍັງແດ່ ແບບນີ້ແຫຼະ ຈອກກໍບໍ່ມີ ຕ້ອງໄດ້ແປງເອົາແບບນີ້ແຫຼະ. ນີ້ຄືຈອກນ້ຳອາຄານ້ອຍເນາະ ດຽວຊິເຢັນນ້ຳໃຫ້ນ້ອງໄຊກິນຈາກຕົວນີ້ ຕົວນີ້ລ້າງກ່ອນ. ໂອເຄທຸກຄົນ ຕອນນີ້ເຮົາຊິລົກຂົນເນາະ ຊິລົກຂົນເນາະ ຊິຍ່າງມັນກິນ. ເອົາ ໃສ່ວຽກນ້ອງໄຊກ່ອນ. ໂອເຄ ຕົວນີ້ຄືກະຮອກ ຕົວນີ້ຄືນົກ ນົກບໍ່ມີຫົວ. ອາຈິຫຼອງ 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 ອາຈິ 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 ອາຈິຊື່ໆ. ບໍ່ອັນນັ້ນເລີຍ. ວິທີການລົກຂົນງ່າຍໆຂອງອັນນີ້ເນາະ ອານາຈັກອາຄານ້ອຍເນາະ. ເຮົາຊິອັນນັ້ນ ຊິເຜົາໄຟ ແລ້ວກໍເອົາໄມ້ຂຸດໆໆ. ນີ້ຄືລົກຂົນຢ່າງດຽວ ບໍ່ມີນ້ຳຮ້ອນກໍໄດ້. ຊິກິນໝົດຢູ່ບໍ່ສອງຄົນນີ້? ອໍ ບໍ່ພໍ. ປົກກະຕິນີ້ກິນຮອດຊ້າງນະ. ໂອ້ ມີຊ້າງໄວ້ຢູ່ປ່າພີ້? ມີ ມີຊ້າງໂຕ ພໍດີ ອັນນັ້ນ ອາຫານຄາບໜຶ່ງນີ້ພໍດີໝົດຊ້າງໂຕໜຶ່ງ. ຄັບໆ ອັນນີ້ ໂອ້ ຢາກມາຢູ່ເດ້ເນາະ ເຮົາກໍຊິມີໂອກາດຊິໄດ້ມາຢູ່ປ່າພີ້ບໍ່? ດຽວຊິຫາເມຍໃຫ້ ຫາເມຍຢູ່ຫຼັງບ້ານນີ້. ບໍ່ເປັນຫຍັງ ທັງຊີວິດກໍຢູ່ກັບມືຕົວເອງມາຕະຫຼອດ ບໍ່ມີເມຍກໍໄດ້ເນາະ. ຕອນນີ້ເຮົາຊິລົກຂົນມັນ ຊິເຮັດອາຫານມື້ທ່ຽງ ຫຼືວ່າມື້ແລງບໍ່? ຕອນນີ້ 3 ໂມງກວ່າແລ້ວແມ່ນບໍ່? 3 ໂມງກວ່າແລ້ວ ປະມານຕອນແລງ ຕອນແລງຊິໄດ້ກິນ. ກາຍເປັນອັນນ່າ ເຂົ້າຄ່ຳແລ້ວ ເຂົ້າທ່ຽງນີ້ກິນຢູ່ກາງທາງມາແລ້ວ. ຄືຖ່າຍແບບໃຫ້ສະໜຸກສະໜານເນາະ ຄວາມຈິງນ້ອງເຂົາມາແຕ່ມື້ວານແລ້ວ ແລ້ວກໍພານ້ອງເຂົາມາທ່ຽວຢູ່ປ່າ ມາທ່ຽວຊົມອານາຈັກຂອງອາຄານ້ອຍ ມາເຮັດອາຫານກິນຢູ່ປ່າແບບນີ້ແຫຼະ. ພານ້ອງເຂົາມາລອງໃຊ້ຊີວິດຢູ່ປ່າເບິ່ງວັນໜຶ່ງເນາະ. ດຽວເຮັດຈິງຈັງໄປກໍດຣາມາອີກ. ອັນນີ້ເຜົາຫຼືບໍ່? ມັນລົກບໍ່ອອກ. ໂຕນີ້ມັນຖືກຫ້ຽວ ກາງຫ້ຽວໄວ້ເນາະ ກັບນົກໂຕນີ້. ເຮົາຈະນອນຢູ່ພີ້ຄືນໜຶ່ງ ມື້ອື່ນປະມານຕອນແລງຈຶ່ງກັບເນາະ. ພໍດີມີເທດສະການຂັດຕັ້ງພາເນາະ. ອາຄາຊົ່ວຫາແລ້ວກໍຮູ້ ວ່າຈະບໍ່ຕ້ອງ ຄືເບື່ອມັນກໍຮູ້ແລ້ວ. ແລ້ວຈົງວ່າຊິທິບຊູບາຫາແລ້ວ ທິບຊູບາຫາ. ຄືມີພາສາອາຄາປົນໄປນຳເນາະ. ຄືເມື່ອກ່ອນ ຕອນສະໄໝສົງຄາມ ຝຣັ່ງເສດເຂົ້າມາ ອັນນັ້ນ ປູ່ຍ່າເຂົາເລົ່າໃຫ້ຟັງວ່າ ຄັນຢູ່ໝູ່ບ້ານເນາະ ເຂົາເອົາລະເບີດແມ່ນຫຍັງ ເຄື່ອງບິນແມ່ນຫຍັງມາຍິງເນາະ ຕ້ອງໄດ້ໄປໃຊ້ຊີວິດຢູ່ໃນປ່າແບບນີ້ ເອົາເຂົ້າສານໄປເຊື່ອງໄວ້ເປັນ 2-3 ມື້ຈຶ່ງກັບໄປບ້ານເທື່ອໜຶ່ງ. ເອົາມາ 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 ເອົາມາ. ອາຫານສັດປ່າແມ່ນຫຍັງມັນຈະສະອາດ. ເຈົ້າ ສ່ວນຫຼາຍຍາມທີ່ວ່າລະດູແລ້ງເນາະ. ບໍ່ຄືອາຫານຢູ່ບ້ານ ຄືໂຕອັນສຸດແລ້ວນີ້ ແບບມີໝາກຄອມນີ້ ມັນກິນໄດ້ໝາກຄອມນີ້ ປ້າໂທ້ ຄອມອະ ບໍ່ສະອາດສຸດ ເຄື່ອງໃຊ້ມັນຫຍັງບໍ່ມີ ບໍ່ມີຫຍັງນະ ບໍ່ມີຫຍັງຖິ້ມ ສະອາດ ກິນໄດ້ເລີຍ ເຮັດລາບກິນ ໂອ້ ຄັກເນາະ. ລາບດິບເດ້. ອາຍຸຍືດໄດ້ລາບດິບເນາະ ຊາຈິງ ເອົາງາຢູ່ສຽງຫາກະ ຂ້າງົວບໍ່? ຂ້າງົວສາມໂຕ. ບໍ່ແມ່ນ ນັ້ນນະ ຢູ່ຕະຫຼາດນະ. ມາ ດົນໆຂ້າເທື່ອໜຶ່ງ ບໍ່ພໍກິນເພິ່ນເດ້ ດົນໆຂ້າ ດຽວຍາດກັນຊື້ກິນຕິ. ເວົ້າພາສາຈີນປົນໄປນຳ. Đi ngủ với cô gái thì không làm. ຫຼັງຈາກລົບຂົນມັນແລ້ວ Nó là bự sưng à? ຊິແມ່ ມັນໄປ Ama ta thế nên ta mặc còn ta. Ngày xưa thì em làm suốt mà. Nhưng mà người yêu của nó không biết đấy. Người ta cũng bảo là người yêu mày thì không tốt đâu. Nhưng không tin. Người yêu của nó, chồng của nó không tin. Không tin là bạn gái của nó không như này. ເຂົາຮູ້ທາງໃຫ້ກິນ ກໍຢູ່ໄດ້ຢູ່ ແຕ່ອັນນີ້ກິນ Em thì chỉ tán nhau 4 tháng thôi. Lúc xe to lo. Xe to các em đi biển đấy. Chia tay hôm đó lại. Em biết rồi mà, nó chơi người Trung Quốc ấy. Thế thì không chơi rồi. Bỏ chia tay rồi. Còn bỏ thì không bỏ. Bỏ thì không bỏ, nhưng mà cứ gặp nhau thì cứ làm đi ngủ cùng nhau. Tự gọi thì không gọi. Không gọi. Nó gọi một lần. Nó gọi cho à? Gọi mà. Bây giờ thì ít gặp nhau lắm. 4 tháng rồi đấy. Từ hôm bây giờ đó, anh mình đưa mà mình sẽ đã chẳng hạn. Sẽ mất lâu rồi. Xinh thì xinh lắm. Xinh nhưng mà bây giờ không xinh rồi, ngày xưa xinh lắm. 4 năm trước ấy. Xinh. Thì già thì già rồi. Hay đi cho nó. Sao mà gì chứ hả? ອໍ ລືມເອົາໃບຕອງມານີ້ ມັນຈະໄປເອົາ ຕົວເຮົາໄປຕັດ ຕອນນີ້ເຮົາຊິຍ່າງມັນ ນີ້ ຍ່າງຈ້ຳແຈ່ວກິນ. ຫາກຄືລືມບອກເນາະ ເຮົາຊິນອນພັກຢູ່ພີ້ຄືນໜຶ່ງເນາະ ມື້ອື່ນຈຶ່ງກັບ. ຕັ້ງໃຈມາທ່ຽວ ນີ້ແຫຼະ ຕັ້ງໃຈມາທ່ຽວ. ສອງຄົນພໍກິນຢູ່. ຄືທີ່ໄທຍາວໆ ເພາະວ່າຢາກໃຫ້ເຫັນບັນຍາກາດເນາະ ຂັ້ນຕອນການທຳອາຫານຢູ່ປ່າ ຫຼືວ່າການໃຊ້ຊີວິດຢູ່ໃນປ່າເນາະ. ກໍເລີຍວ່າຊິໄທຍາວໆໄປປະມານ ບໍ່ຕ່ຳກວ່າ 30 ນາທີ. ຄືມີພາສາຫວຽດນາມ ພາສາອາຂ່າປົນໄວ້ນຳເນາະ ເວລາເຮົາຊິເວົ້າເລື່ອງຂຳໆເນາະ ເວົ້າເລື່ອງອະດີດ ກ່ຽວກັບຜູ້ແຊຜູ້ສາວ ເຮົາກໍຊິເວົ້າເປັນພາສາອາຂ່າ ພາສາຫວຽດນາມ. ກໍຄືນ້ອງເຂົາກໍຮູ້ພາສາຫວຽດນາມຄືກັນ ປົນກັບພາສາຈີນອີກ ປົນກັບພາສາຈີນ. ໂອ້ ອ່ະ ມາເປັນ ຄົນຢູ່ປ່ານີ້ກໍຮູ້ພາສາຫວຽດເນາະ. ຄົນໃນເມືອງນີ້ກໍຍັງບໍ່ຮູ້ເທົ່າອັນນະ ຄົນຢູ່ປ່ານີ້ນະ. ອັນນີ້ກໍອວດເກີນໄປ. ຄືພາສາຂຽວເນາະ ຄວາມຈິງ ເວົ້າໄປເວົ້າມາແລ້ວ ດຽວຊິເຂົ້າໄປເລື່ອງການເມືອງ. ຄວາມຈິງບໍ່ໄດ້ມັກລະບອບການປົກຄອງແບບນີ້ດອກ ເວົ້າແທ້ໆ ຄືລະບອບການປົກຄອງທຸກມື້ນີ້ທີ່ລາວເປັນຢູ່ເນາະ ມີອິດທິພົນມາຈາກໂຮຈິມິນ ຄອມມູນິດ. ຢ່າເວົ້າຫຼາຍບໍ່ໄດ້ ຊິໄດ້ໄປກິນເຂົ້າແຫ້ງຢູ່ຄຸກ. ແຕ່ເຊື່ອວ່າບໍ່ມີລະບອບໃດດອກທີ່ຈະສາມາດເຮັດໃຫ້ຂ້ອຍມີຄວາມສຸກໄດ້ເນາະ ນອກຈາກຕົວຂ້ອຍເອງນີ້ແຫຼະ. ລະບອບໃດກໍແມ່ງຄືກັນໝົດແຫຼະ ໂກງ ລະບອບອາຂ່ານ້ອຍເນາະ ໂກງປະຊາຊົນທັງນັ້ນ. ໄມ້ຮີບ ໄມ້ຮີບ ໄມ້ຫຍັງວະ? ຮະ? ໄມ້ປີ້ງ ໄມ້ປີ້ງ. ເອົາໂຕນ້ອຍແມ່ນີ້ ບໍ່ຕ້ອງເອົາໂຕໃຫຍ່. ເອີ ນີ້ກໍປັດເອົາ. ໂອ້ຍ ໄສ້ມັນຖິ້ມ ໄສ້ນົກ. ບຸດ. ໂອ້ ຕໍ່ຂວາກັນເລີຍ. ຕໍ່ທີ່ໄປໂມ້ ໄປກັດ ກັດເດ້ ກັດລະຫາຍໄກ. ອັນນີ້ກັນເດ້. Em ơi, em rất nhớ, đừng có nói ánh mắt của em giờ này ở nơi đâu. Xác người đó sẽ sớm quay lại thôi. ນີ້ ຕໍ່ໄປຄືທາເກືອ ເກືອແປ້ງນົວເນາະ ຫຼືວ່າຜົງຊູລົດ ພາສາໄທນັ້ນແຫຼະ ແລ້ວກໍພິກ ເພື່ອໄປຍ່າງກິນ. ຄືຕອນນີ້ນີ້ຊິຍ່າງນົກ ນົກຫຍັງບໍ່ຈັກ ຂ້ອຍຈິມຊິ ອາຄາຂ້ອຍຈິມຊິ ຈິມງາແຊ ງາແຊ ງາແຊຊື່ໆ ພາສາອາຄາເອີ້ນວ່າງາແຊເນາະ ບໍ່ຮູ້ວ່າພາສາລາວ ພາສາໄທເຂົາເອີ້ນແນວໃດ. ຂໍຖາມແດ່ເດີພີ່ນ້ອງ. ຕໍ່ໄປຄືຍ່າງໂຕນີ້ ແລ້ວກໍກະຮອກ ແລ້ວກໍຍັງອີກໂຕໜຶ່ງ ເຄື່ອງໃນເດ້. ເຄື່ອງໃນ ເຄື່ອງໃນຕ່າງຫາກຫວາ? ຕ່າງຫາກເອົາ ເຄື່ອງໃນມັນສຸກໄວເດ້ ໂຕນີ້ນັ້ນສຸກ ເຮົາຈະໄດ້ອະລ່ອຍກ່ອນໄດ້ເນາະ. ຈະມີອັນສິ່ງໃດມັນມີຄວາມສຸກໄປກວ່າການໄດ້ໃຊ້ຊີວິດຢູ່ໃນປ່າ ມີອາຫານກິນແບບນີ້ ໂອ້ໂຫ ສູ ຄືລືມບອກ ຊ່ອງອາຄານ້ອຍສ່ວນຫຼາຍກໍເປັນ ມີແຕ່ຄົນມີອາຍຸເນາະທີ່ເບິ່ງເນາະ ປະມານ 25 ປີຂຶ້ນເມືອ ຫາ 50 ປີເນາະ. ສະບາຍດີພີ່ໆນ້ອງໆ ພໍ່ແມ່ອ້າຍເອີຍເນາະ ທຸກຄົນ ມາຍ່າງໂຕນົກກະຮອກກິນຢູ່ປ່າ ນີ້ ນອນພັກຜ່ອນພີ້ຄືນໜຶ່ງເດີ. ເຄື່ອງໃນມັນ ເຄື່ອງໃນມັນເຫັນ. ດຽວຊິແປງໄຟກ່ອນ. ຖ່າຍຍາວໆໃຫ້ທຸກຄົນເບິ່ງ. ໂອ້ ເອົາປຽວໄຟ ຂັ້ນຕອນຕໍ່ໄປກໍຄືໄປຍ່າງມັນ. ໂອເຄ ປຽວໄຟດ້ວຍໄງ. ໂອເຄ ຕອນນີ້ເຮົາຊິໄປຕັດກ້ວຍເນາະ ປີເນາະ ຕັດປີ ເປັນພັນກະສັດດູໄບ ມັນຈະສູງເນາະ ມາກິນ. ໂອ້ ນີ້ເປັນຫຍັງນີ້? ເຫັນ ເຫັນເປັນຫຍັງເນາະ? ແມ່ນຫຍັງນີ້? ເປັນຫົວນົກ ບໍ່ຮູ້ວ່າແມ່ນນົກແມ່ນຫຍັງເນາະ. ຫົວຫຼືວ່າ ອັນນ່າ ສົບມັນ. ໂອ້ຍ ນີ້ ເຫັນອີກ. ປ້າ ແມ່ນຫຍັງ? ຄືຊິແມ່ນເຂົາຂ້າຖິ້ມ. ຫົວນີ້ຄືໜ້າຈະແມ່ນນົກເງືອກ ນົກເງືອກເນາະ. ນີ້ໜ້າຈະແມ່ນເຂົາ ອັນນັ້ນ ເຂົາຂ້າແລ້ວແບບເຂົາກິນເນາະ ກິນແລ້ວຖິ້ມຫົວມັນ. ໂຕນີ້ໂຕນ້ອຍມັນ ໜ້າຈະແມ່ນຫົວນົກເງືອກເນາະ. ບໍ່ຮູ້ຄືກັນເນາະ ລອງ ຜູ້ໃດຮູ້ແລ້ວກໍລອງຄອມເມັນໃຕ້ຄລິບນີ້ເບິ່ງ. ມັນບໍ່ຕ່າງກັນນິດໆ ໂຕນີ້ຈະໃຫຍ່ກວ່າ. ເອະ ແມ່ນຫຍັງ? ບໍ່ຮູ້ຄືກັນເດີນີ້ເດີ ບໍ່ຮູ້ເນາະ ຖິ້ມຊະ. ຕອນນີ້ເຮົາຊິໄປຕັດກ້ວຍ. ໂອ້ ນີ້ ນັ້ນແຫຼະ ຄືກ້ວຍພັນກະສັດດູໄບເນາະ. ເພາະວ່າຍ້ອນຫຍັງຂ້ອຍຈຶ່ງເວົ້າແນວນັ້ນ? ເພາະວ່າຊຸດທີ່ແລ້ວເນາະ ຄລິບທີ່ໄປນອນຢູ່ປ່າເນາະ ມີຄົນກ່າວຫາວ່າຂ້ອຍໄປຖ່າຍກ້ວຍຫຼັງບ້ານເນາະ. ນີ້ແຫຼະກ້ວຍຫຼັງບ້ານ ພັນກະສັດດູໄບ. ກ້ວຍຫຼັງບ້ານໃຜຈະໄປສົ່ງແບບນີ້? ໂອເຄ ດຽວຊິໄປເອົາກ້ວຍກ່ອນ. ລະວັງຫົວນີ້. ລະວັງຫົວເດີ. ເອີ ເຮົາຊິໄປຜ່າມັນ ແລ້ວກໍຊິກິນນາຍຂອງນາຍມັນເນາະ. ເປັນກ້ວຍປ່າ ບໍ່ໄດ້ແມ່ນເປັນກ້ວຍບ້ານດອກ. ກ້ວຍບ້ານບໍ່ມີທາງຈະໄປສູງເປັນ 20 ແມັດ. ບັກຫີນ ບັກຫີນນີ້ຄືງາມແທ້ວະ. ໂອ້ ບັກຫີນແມ່ນຫຍັງບໍ່ຈັກເນາະ. ເປັນບັກຫີນແມ່ນຫຍັງບໍ່ຈັກ ງາມ. ເປັນຢາໄດ໋ນີ້ ຫຼືວ່າເປັນເພັດບໍ? ໜັກເວີຍ. ເອົາຄ່ອຍຂວາຍນີ້. ຮະ ມັນໜ້າຈະເປັນຂອງທີ່ໃຊ້ໄດ້ມັ້ງ. ເອົາ ຊິເອົາໄປບ້ານເນາະ ໂຕນີ້ເນາະ ຍົກໄປບ້ານມັນງາມ. ໄປແກະສະຫຼັກ ແກະສະຫຼັກເປັນແມ່ນຫຍັງກໍໄດ້. ງາມໆ ໂອເຄ ໂອເຄ ຕອນນີ້ເຮົາຊິກັບໄປເບິ່ງຍ່າງນົກຍ່າງກະລອກຂອງເຮົາ ເພາະວ່າມັນໜ້າຈະສຸກແລ້ວ ມາພໍສົມຄວນແລ້ວ. ໂອເຄ ຕອນນີ້ເຮົາຕຽມກິນເຂົ້າເນາະ ກິນເຂົ້າ ແນ່ ລອງຊິມເບິ່ງດູ ເປັນຈັ່ງໃດ? ເອີຍ ຊີ້ນນົກ ແລ້ວກໍຮອກກະລອກ ນີ້ ຈ້ຳແຈ່ວນີ້. ດຽວ ຄ່ອຍໆກິນໃສ່ເບິ່ງ ເປັນຈັ່ງໃດ? ແຊບ. ອາຫານປ່າ ອາຫານທຳມະຊາດສົດໆເລີຍອັນນີ້ ບໍ່ມີສານເຄມີອີ່ຫຍັງ. ເອົາຜ້າໂຕນີ້ໃຫ້ອ້າຍເດ້. ນີ້ຄືໝາກປີ ປີ ໄດ້ລະ ໂອເຄ ຕອນນີ້ເຮົາຊິກິນເຂົ້າເນາະ. ຕອນນີ້ກິນເຂົ້າກ່ອນ ເຂົ້າແລງເນາະ. ອອກ ກໍຢ່າມາໃຫຍ່ ນ້ອຍໆນີ້ປິ່ນອອກມາຫຼາຍຈັງ. ນົກ ກ່ອນທີ່ກິນເຂົ້າ ໃສ່ໂຕນີ້ກ່ອນ ຂອງຝາກຈາກເມືອງ. ເບຍຫັ້ນໜ້ອຍ ຄົມອວງໂລເລີຍ. ງອນ ສັບເຮີນເດນນຳ ຕື່ທັງເຊົ້າມາ. ສະບາຍດີປີໃໝ່. ເຈົ້າ. ເປັນຈັ່ງໃດລົດຊາດນີ້? ຍົກຂຶ້ນ ຍົກຂຶ້ນ. ໂອ້ ຂຶ້ນ ອະລ່ອຍ ອະລ່ອຍ ງອນ. ເຂົ້າ ອັນດີ ອັນດີ ຄ່ອຍມາ. ນີ້ຄືເຂົ້າເນາະ. ກໍຈະເປັນນົກຂຶ້ນເນາະ ມັນສອງ ຂຶ້ນໄໝ? ໝາກປີ ສອງເຄື່ອງ ລະພີ່ ລະພີ່ ລະພີ່. ເອົາເກືອຕັ້ງໄວ້ໃຫ້ນິດໜຶ່ງ. ໂອເຄ. ຄືຫໍ່ກະເພາະ ເອົາ. ໂອ້ ຕໍ່ໄປເຮົາຊິໄດ້ມາໃຊ້ຊີວິດແບບນີ້ໄດ໋. ວາງແຜນໄວ້ ປ່ຽນແຜນຊະ. ຊີວິດຂ້ອຍຢູ່ໃນເມືອງນີ້ກົດດັນໂພດ. ຈະມີສິ່ງໃດມີຄວາມສຸກໄປກວ່າທີ່ມີເບຍ ແລ້ວກໍອາຫານອະລ່ອຍໆແບບນີ້ ຢູ່ປ່າ ງຽບສະຫງົບ ບໍ່ມີຫຍັງ ບໍ່ມີສຽງມີຫຍັງມາລົບກວນເນາະ. ນີ້ຄືຄວາມສຸກທີ່ແທ້ຈິງຂອງຄົນເຮົາ. ຄືເຮົາຈະໃຊ້ຊີວິດຢູ່ພີ້ຄືນໜຶ່ງ ມື້ອື່ນຕອນເຊົ້າຈຶ່ງກັບ. ຕັ້ງໃຈ ອັນນີ້ຕັ້ງໃຈມາຫຼິ້ນ ມາຫຼິ້ນປ່າ ມາທ່ຽວປ່າ ພານ້ອງຊາຍມາເນາະ. ໜ້ອຍໄປຕັ້ງກ້ອງ ໝູທາງໜຶ່ງ. ຄລິບລະປີອໍ ລະປີ ຄລິບດຽວ. ນີ້ຄືໝາກປີເນາະ ໝາກປີ ກິນໄດ້ສະບາຍໆ ແຊບອີ່ຫຼີ. ກິນດິບເລີຍເນາະ ນີ້ເນາະ. ເອົາເຖາະ ເປັນເພງຫຍັງ? ນ້ອງດັງນີ້ ເປັນເພງຫຍັງ? ເອົາໃຄຫຍັງ? ດຽວ bố em bảo là cứ nếu không đi làm việc thì cứ lấy vợ đi. Lấy người Kha Du cũng được, lấy người dân tộc mình cũng được. Bảo thế. Em bảo là cho đến thời gian. Bây giờ thì em kiếm tiền trước. Phải kiếm tiền mà. Mình không có khả năng đuổi người ta thì cứ đừng lấy. Khổ. Phải tìm cô Thái mà. Cô Thái ơi. Đợi cô Thái à? 6 năm. Lâu quá. Không lâu. Nó bảo là thất tình thì, thất tình 3 ngày thì tốt rồi thế. Ừ, cứ bảo thế mà. Vì nó bảo là nó đau lâu rồi. Đau nhiều lần rồi. Không sao đâu, nó bảo thế. 6 năm thì già rồi. ມີທີ່ຄຳເຊົາແລ້ວ ຄົນໄກທີ່ຢາກແຍງນຳ ໄປເດີໃຫ້ເຊົາເດີ ອັນເຊົານຳເນື້ອເດີ ບາໄຮບາບາເດີແອງ ມາໂກເກຍ ບາບົນບາ ບາບາ ແອງບາໄຮ ເລີນ ເລີນຕົວເຮີນແອງໝົດ. ຄຳເຊົາລາວນີ້ ແມ່ແອງ ແມ່ແອງໃຫ້ ຫວຽດ ຄຳແມ່ຫວຽດ ແມ່ແອງຍ່ຽວຕົວເຮີນໂບມາ ບານຳນະ ຄຳເຊົາ ຄຳເຊົາ ໄດ້ຢອດຊິໂບຢາເຮີນແມ່. ສຸດຍອດເລີຍ. ບໍ່ຮູ້ ບໍ່ວ່າເຮືອງອະ ມີມົກອະ. ໂອ້ ນີ້ຄືປູທຸກຄົນ ປູມັນມາກິນເອົາ ເມື່ອກີ້ເຮົາຄົວໃສ່ນົກໃສ່ຮອກຖິ້ມເນາະ ແລ້ວມັນມາກິນ ເປັນອາຫານເຮົາອີກ. ເຮົາລືມເນາະ ລືມເອົາໃສ່ອັນນັ້ນ ເອົາປະໄວ້ນີ້ໃຫ້ມັນມາກິນເນາະ ລືມ ມາເຖາະ. ຄືຫຼັງຈາກທີ່ເຮົາຖ່າຍມັນມືດແລ້ວ ຊິໄປໄຕ່ປູ ໄຕ່ປູເນາະ ຕາມຫ້ວຍນີ້ແຫຼະ ເພື່ອເປັນອາຫານມື້ຕອນເຊົ້າ. ໂຄດບັນຍາກາດອັນນີ້ເນາະ ເອົາຜູ້ສາວມາສັກຄົນເນາະ ມີປືນແກັບຍາວໆ ສັກອັນນັ້ນ ສັກກະບອກ ແລ້ວກໍເຮັດໄຮ່ກວ້າງໆ ຕາມນີ້ ເອົາເມຍມານອນ. ໝົດຕົວ ໝົດຕົວ. ເດັດຕັດ. ເອົາ ອຸ່ນເຄື່ອງເນາະ ອຸ່ນເຄື່ອງ ດຽວນີ້ ອຸ່ນເຄື່ອງ. ໄປໃສມາໃສເນາະ ຕ້ອງມີເບຍເນາະ ເປັນອັນນ່າ ເປັນເພື່ອນຂອງເຮົາເນາະ ໃນເວລາເຫງົານີ້ ໃນເວລາເຫງົານີ້ ເອົາໂຕນີ້ມາແກ້ ເພື່ອນແກ້ເຫງົາ. ນີ້ຄືຢາວິເສດ. ມັນກໍຄືຢາວິເສດ. ຫຼັງຈາກເຮົາໄຕ່ປູແລ້ວ ໂຕຫຍັງ? ໂຕບັງ ໂຕບັງ. ມີປູລະ. ໄດ້ຍິນສຽງໂຕບັງຮ້ອງ ໂຕບັງໂຕດຳໆໃຫຍ່ໆ ມີປູ. ໂອ້ ສູງ ໂອ້ ສູງ ໂອ້. ໄດ້ຍິນສຽງໂຕບັງ. ໂອເຄ ສຳລັບຄລິບນີ້ເຮົາຊິປິດຢູ່ບ່ອນນີ້ເນາະ. ຄັນຖ້າຜູ້ໃດມັກແລ້ວກໍຢ່າລືມກົດໄລ້ ກົດຕິດຕາມຊ່ອງອາຄານ້ອຍ ເພື່ອບໍ່ພາດໃນການຕິດຕາມຮັບຊົມວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ໂອເຄ ຊິມີປະມານນີ້ແຫຼະ. ຕອນນີ້ເຮົາຊິກິນເບຍ ແລ້ວກໍຊິໄປໄຕ່ປູໄຕ່ປາຕາມຫ້ວຍນີ້ກ່ອນ. ຫຼັງຈາກນັ້ນເຮົາກັບມານອນຢູ່ບ່ອນເກົ່າ ເປັນອາຫານ. ຫຼັງຈາກນັ້ນກໍເຮົາກໍມານອນບ້ານນ້ອຍໆຂອງອາຄານີ້ ອາຄານ້ອຍ. ໂອເຄ ບາຍທຸກຄົນ ກິນເບຍກ່ອນ.